ດຽວຊິຖ່າຍຄລິບແລ້ວ ດຽວບ່າວຊຽງຊິອອກໄປເຮັດວຽກຕໍ່ອີກ. ໜຶ່ງມານີ້ ຖ້າເກີດຫຍັງຂຶ້ນກະອີ່ຫຍັງກະແລ້ວແຕ່ເດີ. ໜຶ່ງ ບ້ານເຮືອນຊານເປັນທີ່ດິນຕອນຫຍ້າ ຂຶ້ນເປັນຂອງບ່າວພັດ ຫຼືວ່າເປັນຂອງໃຜກໍໄດ້ ແຕ່ວ່າຫ້າມຂາຍ ຫ້າມຫຍັງເດັດຂາດ. ແມ່ນ. ເອົາ ແຕ່ອັນນີ້ບ່າວຊຽງເວົ້າແລ້ວກໍບອກໃຫ້ຟັງກ່ອນເດີ. ໂດຍ. ບໍ່ໃຫ້ມີແບບນີ້ເດີ. ໂດຍ. ບໍ່ໃຫ້ເຮັດແບບຊີ້ໄດ໋ເນາະ. ໂດຍ. ຍົກຕົວຢ່າງຄືໃກ້ ໂອ້ ຜູ້ເນາະ ທາງສາວເມກພາກັນເຮັດຫຍັງເດ້ພີ່ນ້ອງເນາະ. ເຮືອນຊານ ພໍມີແຕ່ ດຽວໄປຕອນແລກຄິດວ່າຫຍ້າຄາເດ້ພີ່ນ້ອງເນາະ ພໍເບິ່ງຄັກໆ ໂດມັນບໍ່ແມ່ນເນາະ. ເປັນຫົວຈິງໄຄ ອໍ ດອກປູກໄວ້ເນາະ ຜະດຶກດີເດາະນີ້ເນາະ. ທາງສາວເມກ ແລ້ວກະທາງບ່າວພັດເນາະພີ່ນ້ອງເນາະ. ແຕ່ວ່າກະເລື່ອງລາວກະຄືເຮົາຮູ້ກັນຫັ້ນແຫຼະພີ່ນ້ອງເນາະ. ເອົາ ມື້ນີ້ກະນີ້ແຫຼະພີ່ນ້ອງເນາະ ຫຼັງຈາກເຂົ້າໄປຢ້ຽມໄປຢາມທາງສາວຝົນເນາະ ອັບເດດທາງຫ້ອງຄົວລາວ ໃຫ້ທາງຜູ້ໃຫຍ່ໄດ້ຮັບໄດ້ຊົມ ແລ້ວກະພີ່ນ້ອງ FC ເຮົານຳເນາະ. ແລ້ວບັດນີ້ກະຫວນຕາມາຢູ່ນີ້ແຫຼະພີ່ນ້ອງ ຢູ່ໜ້າບ້ານເຮືອນຊານທາງສາວເມກເນາະ. ລູກທີ່ຈະພ້ອມຄອດເນາະ ຄອດກະຄືເວົ້າຫັ້ນແຫຼະພີ່ນ້ອງເນາະ. ລູກຄົນນີ້ກະມີທາງຜູ້ໃຫຍ່ເນາະ ເພິ່ນກະລໍຄອດອອກມາມື້ໃດ ເພິ່ນກະຈະມາເອົາໄປອຸປະຖຳຄ້ຳຊູ ພ້ອມໄປດູແລເນາະພີ່ນ້ອງເນາະ. ເພາະວ່າທາງຄອບຄົວລາວນີ້ ທາງທີ່ທາງບ່າວພັດເວົ້າກະເລົ່າມາກະແມ່ນວ່າຢ້ານດູແລບໍ່ໄດ້ຫັ້ນແຫຼະພີ່ນ້ອງເນາະ ເອົາດ້ວຍຄວາມເປັນຈິງເລີຍວ່າຊັ້ນເນາະ. ກະເລີຍບໍ່ຮູ້ວ່າຊິຈັ່ງໃດພີ່ນ້ອງເນາະ ເຮົາກະມີແຕ່ໃຫ້ກຳລັງໃຈ ເຮົາກະບໍ່ສາມາດຕັດສິນໃຈທາງຄອບຄົວເພິ່ນໄດ້ເນາະພີ່ນ້ອງເນາະ. ມີແຕ່ວ່າມາມື້ນີ້ກະມາຖາມອີກຝ່າຍໜຶ່ງກ່ອນເນາະ ທາງສາວເມກເປັນຈັ່ງໃດເນາະພີ່ນ້ອງເນາະ ເນື້ອຫາໃນການທີ່ຈະອັນແບບນີ້ເນາະພີ່ນ້ອງເນາະ. ກະຖາມເພິ່ນເລັກໆນ້ອຍໆຫັ້ນແຫຼະພີ່ນ້ອງເນາະ ແລ້ວກະຕ່າງມາຢ້ຽມມາຢາມ ອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ. ບ້ານເຮືອນຊານລ້ານແປ້ນ ຍັງແຕ່ພຸ້ນແຫຼະພີ່ນ້ອງເນາະ. ບ້ານເຮືອນຊານຫຼັງນີ້ກະທາງແມ່ໃຈດີເນາະ ເພິ່ນກະຊົດຊ່ອຍມາ ແລ້ວກະຊ່ວງນີ້ບໍ່ໄດ້ເຂົ້າມາຊ່ວງນີ້ກະພີ່ນ້ອງເນາະ. ໂອ້ ໄປເນາະ ພຸ້ນລະ ເຂົ້າໄປຖາມເບິ່ງນຳກັນ. ໂອ້ ນີ້ເນາະ ໂອ້ຍ ປູກຫຍ້າຄາຍັງກໍກະເດຍແທ້ນີ້ບໍ່? ໂດຍ. ປ້າ ໂອ້ ຫຍ້າຂາຍ. ປູກຫຍ້າຂາຍ. ໂດຍ. ບໍ່ຊ່າງວ່າແທ້ ປູກຫຍ້າຂາຍ. ໂດຍ. ໂອ້ຍ ສະບາຍດີ. ໂດຍ ຫຍ້າຂາຍໄດ້ເງິນນີ້ກໍເອົາແລ້ວເນາະ ຈຳເປັນແລ້ວ. ໂດຍ. ໂດຍ ເບິ່ງ ບໍ່ຊຽງ ຂໍອະນຸຍາດເດີ ນີ້ໄມ້ນີ້. ໂດຍ. ອໍ ມາບັດນີ້ທ້ອງບັກໃຫຍ່ເລີຍບັດນີ້ເນາະ. ໂດຍ. ຕັ້ງແຕ່ພົບເຈີກັນແຕ່ມື້ເອົາເຂົ້າມາມອບໃຫ້ລາວມື້ນັ້ນ ພີ່ນ້ອງເອີຍ. ແມ່ນ. ເສຍຫຍ້າເສຍຕອງ. ໂດຍ. ອັນນີ້ແມ່ນຫົວຈັງໄຄເບິດເລີຍບໍ່ ສາວເມກນີ້ນະ? ແມ່ນ ຫົວຈັງໄຄເບິດ. ໂອ້ຍ ເພິ່ນຫາກະຂະຫຍາຍຫວ່າງໜຶ່ງນີ້ເດ້. ອໍ ມັດເທົ່າໃດເອົາໄປຂາຍດຽວນີ້ນີ້? ສາມມັດ 10 ບໍ່? ສາມມັດ 10. ໂດຍ. ເຫັນສາວຝົນລາວເອົາໄປຂາຍ. ໂອ້ ກໍຖືວ່າໄດ້ລາຄາຢູ່ເດ້ເນາະ. ແມ່ນ. ສາມມັດ 10 ນີ້ກັນ ປູກໄວ້ຫຼາຍໆນີ້ມັນງາມເນາະ. ແມ່ນ. ແມ່ນເບິດເລີຍແທ້. ງາມກໍແມ່ນ ຮົກກໍແມ່ນ ເພາະວ່າສ່ວນຫຼາຍຄັນຍາມຊ່ວງນີ້ແຫຼະ ເພິ່ນບໍ່ໄດ້ເອົາໄປຂາຍຫັ້ນນະ. ເພາະວ່າເພິ່ນວ່າອາໄສວ່າຕົກແລ້ງ ເພິ່ນວ່າ. ແຕ່ເຮົາປູກໄວ້ເນາະ. ແມ່ນ. ກັບຫົວຈັງໄຄຢູ່ບ້ານເຮົານີ້ ມັນປູກຢູ່ໃສໃຜກໍຕິດເນາະ ມັນປູກງ່າຍ. ໂດຍ. ວ່າອັນນີ້ ແຕ່ທາງບ່າວພັດເດ້ ບໍ່ໄດ້ຢູ່ບໍ່? ເພິ່ນອອກໄປເຮືອນເກົ່າ ຢູ່ໝູ່ບ້ານໝາກກະທັນບໍ່? ໂດຍ. ເພິ່ນວ່າເພິ່ນອອກໄປຫາໝາກມ່ວງ. ຫາໝາກມ່ວງຂາຍບໍ່? ໂດຍ. ໝາກມ່ວງມັນກໍບໍ່ສູ່ໄດ້ຂາຍດອກ ໄປຫາໜໍ່ໄມ້ມາຂາຍ. ແລ້ວເພິ່ນມື້ນີ້ເອົາໝາກມ່ວງມາໄວ້ ແລ້ວມື້ອື່ນເພິ່ນໄປຫາໜໍ່ໄມ້ມາຂາຍ. ໄປແບບຂາຍທັງໝາກມ່ວງໜໍ່ໄມ້ອັນນີ້ເນາະ. ໂດຍ. ຄັນຊິເວົ້າກະສອງຢ່າງເລີຍ. ແມ່ນ. ໃສທາງນ້ອງບອມນ້ອງບີມເດ້ ໄປໃສເບິດຊະ? ເພິ່ນໄປຫຼິ້ນເຕະບານນຳທ້າວຈິມິຈະມັບ ປູ້ນເຮືອນນ້ອງໝີ. ຮືອນນ້ອງກິ່ງ. ເປັນຈັ່ງໃດ ອັນຄົນນ້ອຍໃນທ້ອງສາວເມກ ດີ້ນຢູ່ບໍ່? ໂດຍ ເພິ່ນກໍດີ້ນຢູ່. ຢ້ານວ່າບໍ່ດີ້ນບໍ່ຫຍັງຫັ້ນເນາະ. ດີ້ນຢູ່. ຈັກເດືອນແລ້ວເກາະ? ຊິເຂົ້າຫົກແລ້ວເດ້. ເດືອນນີ້ຍັງເດືອນທີ 5 ຢູ່ຊັ້ນບໍ່? ແມ່ນ. ຫົກ ເຈັດ ແປດ ເກົ້າ ອີກ 3 ເດືອນນະເນາະ. ໂດຍ. ມື້ນະໄປຍໍ ໄປເອົານ້ຳ ໄປຊື້ນ້ຳ ເພິ່ນພໍບໍ່ຢູ່ ມາແລ້ວກໍມາຍໍ ປ້າ ປັ້ນຈົນວ່າອັນນັ້ນ. ໂອ້ ເຮັດວຽກໜັກບໍ່ໄດ້ໃດເນາະ. ແມ່ນ ບໍ່ຍໍພັດບໍ່ມີນ້ຳກິນ ເຮັດໄດ້ຊະ. ຈຳເປັນ ມາແລ້ວກໍປັ້ນໝົດຄືນ. ບໍ່ເສຍພັດຫົກ ບໍ່ສຽງເອີຍ. ໂອ້ຍ ເຮັດໄປຫັ້ນແຫຼະເນາະ ດີແລ້ວ. ແມ່ນ. ເສຍໄປຫັ້ນແຫຼະ ເຮັດໄປແລ້ວ ຖືກຕ້ອງແລ້ວ. ຢູ່ຫຼັງບ້ານເພິ່ນໄດ້ສະປູກຫຍັງແດ່ ສາວເມກ? ຢູ່ຫຼັງບ້ານນະ ກະຫົວຊິງໄຄຄືກັນ. ອໍ ມີແຕ່ຫົວຊິງໄຄບໍ່? ໂດຍ. ຄັນຊິປູກໝາກຕອກໝາກແຕງກໍເຮັດໄດ້ ເພິ່ນປູກຫົວຊິງໄຄທັບເບິດເລີຍ. ປູກບໍ່ໄດ້ຫຼອກເນາະ ໝາກແຕງ. ແມ່ນ. ຕ້ອງດູແລຢ່າງດີ. ຈ໊ະເອ ນ້ອງພຸດເຮັດຫຍັງລູກ? ເຮັດຫຍັງຄືໄຫ້ກິນນີ້ຫະ? ເພິ່ນຕື່ນແຕ່ນອນ ເພິ່ນນອນບໍ່ອີ່ມ ແລ້ວກໍໄຫ້ແທ້ໄຫ້ວ່າ. ຕົກໃຈເດ້ ທາງນີ້ກັນ ມາຈອດປັບມາດູໄຫ້ ວ້າວ ເອີ ວ່າຫຍັງອີກນີ້ວ່າ. ແມ່ນ ເພິ່ນແບບເພິ່ນນອນລັດແລງເດ້ ເພິ່ນນອນບໍ່ອີ່ມ ຕື່ນມາແລ້ວເພິ່ນກໍໄຫ້. ອັນທາງນີ້ໄດ້ສາ ທາງແມ່ນ້ອງມວຍໄດ້ສາ ໄປເປັນເຮັດວຽກຫຍັງສາຊ່ວງນີ້? ບໍ່ຮູ້ເດ້. ບໍ່ແມ່ນໄປໄທແລ້ວບໍ່? ຍັງ ກໍຊິເອົາເງິນໃນໃສເຮັດບັດ. ແມ່ນຫວາ ນຶກວ່າໄປເຮັດວຽກເຮັດງານ ໄປຂ້າມໄປຝັ່ງໄທຫັ້ນເນາະ. ບໍ່ໄດ້ໄປ ຍັງບໍ່ໄດ້ໄປ ເພິ່ນບໍ່ມີເງິນເຮັດບັດລະວະ ເຮົາກໍບໍ່ຮູ້ນຳເພິ່ນ. ເຈົ້ານີ້ສ່ວນຫຼາຍກໍມີແຕ່ຢູ່ແຕ່ເຮືອນນີ້ບໍ່ ສາວເມກ? ແມ່ນ. ບໍ່ໄດ້ອອກໄປທາງພຸ້ນບໍ່ຊະ? ບໍ່ ແບບເຮົາອອກໄປຫຼາຍເຮົາກໍເມື່ອຍ. ແຕ່ວ່າຄັນອອກໄປນີ້ກໍຂີ່ລົດຈັກໄປແມ່ນບໍ່? ສ່ວນຫຼາຍກໍແບບລາງເທື່ອເຮົາຢາກໄປ ເພິ່ນກໍບໍ່ໃຫ້ໄປ ແລ້ວກໍເຮົາກໍບໍ່ໄປ. ເພາະວ່າເຮົາໄປກໍ ຄັນໄປກໍໄປຂາຍເຄື່ອງ ລາງເທື່ອກໍໄປຂາຍເຄື່ອງຂາຍຫຍັງ ແລ້ວກໍຊ່ວງນີ້ເຮົາບໍ່ໄດ້ໄປ ເຮົາຂີ່ລົດຫຼາຍແລ້ວແບບເຮົາເຈັບ. ແມ່ນນັ້ນແຫຼະເນາະ ລົ້ມຍັງອັນຕະລາຍເດ້. ແມ່ນ. ທ້ອງກໍໃຫຍ່ເດ້. ສ່ວນຫຼາຍກໍຢູ່ແຕ່ເຮືອນຫັ້ນແຫຼະ ບໍ່ໄດ້ໄປ. ອັນສາວເມກ ທາງເຈົ້າກັບທາງບ່າວພັດນີ້ກໍຍັງອັນນີ້ຢູ່ບໍ່ດຽວນີ້ນະ? ຮັກແພງກັນບໍ່? ກໍຮັກແພງກັນຢູ່ຫັ້ນແຫຼະ. ບໍ່ໄດ້ຄືເກົ່າລະວ່າເນາະ. ບໍ່ ກໍແບບມາເຮືອນກໍແບບເຊີຍໃຜເຊີຍມັນ ມີວຽກລະຈັ່ງລົມກັນວ່າຊັ້ນເສຍ. ກໍຢູ່ນຳກັນຫັ້ນແຫຼະ ແບບມີວຽກກໍຖາມ ບໍ່ມີວຽກກໍຢ່າ ເຮົາກໍເຊີຍ ເພິ່ນກໍເຊີຍ ເພິ່ນຫາເງິນມາກໍ ຂະໜາດເງິນຊິເສຍຄ່າໄຟຍັງບໍ່ມີ ບ່າວຊຽງເອີຍ. ອ້າວ ຄ່າໄຟເທົ່າໃດອັນເດືອນໜຶ່ງ? ຄ່າໄຟແສນປາຍເດືອນ. ເດືອນໜຶ່ງຫັ້ນບໍ່? ແມ່ນ ເພາະວ່າ 2 ເດືອນເພິ່ນບໍ່ໄດ້ເສຍ ເດືອນເມື່ອກີ້ນີ້ເພິ່ນບໍ່ໄດ້ເສຍເດ້. ອັນນີ້ກໍເວົ້າຂໍໂທດນຳ ເງິນຄ່າໄຟນີ້ກໍຍັງບໍ່ມີ ວ່າຊັ້ນຊະ. ມື້ອື່ນແລ້ວເພິ່ນໃຫ້ໄປຈ່າຍ ຊິເອົາມາແຕ່ໃສ? ຄ່າໄຟຫັ້ນໃດ໋. ແມ່ນ ແນວເພິ່ນກໍບໍ່ໄດ້ຫາ ຫາມາກໍພໍໄດ້ແຕ່ຊື້ກິນ. ສ່ວນຫຼາຍເຮັດວຽກຫຍັງຊະດຽວນີ້ນະ? ບ່າວພັດນະ ເພິ່ນກໍບໍ່ໄດ້ເຮັດ ກໍຄືເວົ້າຫັ້ນແຫຼະ ໄປຫາໝາກມ່ວງຂາຍ ກໍມັນບໍ່ໄດ້ຂາຍ. ຫາແຕ່ໝາກມ່ວງ ຄືວ່ານະ ຖົງລະ 10 ພັນ 5 ພັນເນາະ. ແມ່ນ. ຄືວ່ານະ ມັນກໍດີ ດີກວ່າເຮົາບໍ່ມີແນວເຮັດ. ແຕ່ວ່າເພິ່ນວ່າເພິ່ນໄປເຮັດວຽກ ກໍເພິ່ນວ່າເຈັບນິ້ວໝາກໄຂ່ຫຼັງ ແລ້ວກໍບໍ່ໄດ້ໄປ. ໂອ້ ໝາກໄຂ່ຫຼັງລາວກໍແຕ່ເຫິງກໍຍັງບໍ່ແລ້ວ ຍັງບໍ່ເຊົາຢູ່ອັນນີ້ເນາະ. ເອົ້າ ມັນຫຼາຍ. ແບບມັນອອກແລ້ວມັນກໍຟືນຂຶ້ນໃໝ່ຫັ້ນນະ. ອັນສາວເມກເດ້ ທາງກ່ຽວກັບທາງຄົນນ້ອຍນີ້ ອັນຕັດສິນໃຈນັ້ນນະບໍ່? ແມ່ນ. ຄຸຍກັບທາງອັນຜູ້ເພິ່ນຊິມາໄປອຸປະຖຳຄ້ຳຊູນັ້ນ 100% ແຫຼະ. ໂດຍ. ເພິ່ນກໍໂທມາ ເພິ່ນໂທມາ ເພິ່ນໂທມາຖາມສາວຝົນ ໂທມາຖາມສາວຝົນວ່າເພິ່ນຊິໃຫ້ອີ່ຫຼີບໍ່ ແບບເພິ່ນຢ້ານບໍ່ເຊື່ອໃຈເຮົາຫັ້ນນະ. ເຮົາກະບໍ່ຢາກອັນນັ້ນປານໃດ ເພາະວ່າເຮົາກະບໍ່ມີຫັ້ນນະ. ເຮົາກະເລີຍຕັດສິນໃຈໃຫ້ເພິ່ນ ໃຫ້ເພິ່ນເອົາໄປລ້ຽງ ຫຍັງວ່າໄດ້ດີ ມື້ໜ້າມື້ໃນ ໃຫ້ເພິ່ນໄດ້ດີ ວ່າຊັ້ນເສຍ. ຢູ່ນຳກະຄືຕາເຫັນຫັ້ນແຫຼະ ນົມເງິນກະຫາຍາກ. ຄັນຊິເວົ້າກະເປັນບຸນວາສະໜາຫັ້ນແຫຼະເນາະ. ແມ່ນ. ບຸນວາສະໜາ ຄັນວ່າລາວຊິໄປຢູ່ພຸ້ນກະ ເພາະວ່າທາງເພິ່ນມາເກີດຢູ່ໃນທ້ອງເຈົ້າ ແລ້ວກໍເພິ່ນໄປຢູ່ກັບຄົນອື່ນເນາະ. ແມ່ນ. ບໍ່ແມ່ນວ່າເຮົາກໍບໍ່ຢາກລ້ຽງ ເຮົາກໍເຮັດໄດ້ ມັນກໍບໍ່ມີ. ເຮົາກໍຈັບໜ້າວິດຫຼັງ ຈັບຫຼັງວິດໜ້າ ບາດນີ້ນົມພັດແພງ. ເຮົາກໍເລີຍຕັດສິນໃຈໃຫ້ເພິ່ນ ເພິ່ນກໍວ່າ ລົມກັບເພິ່ນ ເພິ່ນກໍວ່າ ເອີ ຄ່າໂຮງໝໍເພິ່ນຊິເສຍໃຫ້ ເວົ້າພື້ນວ່າໄປໂຮງໝໍຫັ້ນນະ. ອໍ ອັນນ່າ ອັນຫຍັງເນາະ ວ່າຊິເວົ້າຫຍັງພີ່ນ້ອງເອີຍ ລືມແລ້ວກີ້ນີ້. ອັນບໍ່ໄດ້ໄປເອັກໂກເລີຍບໍ່ຊະ ດຽວນີ້ສາວທອງ? ບໍ່ມີເງິນຊິໄປເອັກໂກ ວ່າຢາກໄປເອັກໂກຢູ່ ຫາກບໍ່ມີເງິນ. ຈັກແມ່ນຜູ້ຊາຍຫຼືຜູ້ຍິງບໍ່ຮູ້ເລີຍບໍ່ນີ້ນະ? ແມ່ນ ໄປເອັກໂກຊ່ວງນັ້ນນະ 4 ເດືອນ ເພິ່ນວ່າຜູ້ຍິງ ແບບມັນບໍ່ທັນໄດ້ເຫັນເພດຄັກຫັ້ນນະ. ຄັນວ່າມີເງິນກໍວ່າຢາກໄປເອັກໂກເບິ່ງຫັ້ນແຫຼະ ເພື່ອຄວາມແນ່ໃຈ ເຮົາກໍໄດ້. ແມ່ນແຫຼະເນາະ ເຮັດໄດ້ບໍ່ມີເງິນ. ລົມກັບເພິ່ນ ເພິ່ນວ່າຜູ້ຍິງຜູ້ຊາຍນະບໍ່ຕິ ເພິ່ນເວົ້ານະ. ທາງຜູ້ໃຫຍ່ຜູ້ເພິ່ນຊິນີ້ບໍ່? ແມ່ນ ຜູ້ເພິ່ນຊິເອົານະ. ອັນນີ້ນະ ຄືອັນວ່າພີ່ນ້ອງຖາມມາຫຼາຍແຫຼະ ຢາກໃຫ້ບອກວ່ານັ້ນ ບໍ່ໄດ້ກິນຢາຄຸມບໍ່ນີ້ນະ? ບໍ່ ບໍ່ໄດ້ກິນ. ຕອນທີ່ວ່າທ້ອງນີ້ແຫຼະ? ແມ່ນ. ເພາະວ່າ ຄັນຊິເວົ້າແຫຼະ ເຮົາກໍບໍ່ໄດ້ສໍ້ນຳກັນ ຢູ່ນຳກັນຕັ້ງແຕ່ອີ່ນີ້ເກີດ ແລ້ວກໍເຮົາກໍແບບ ເຮົາກໍບໍ່ໄດ້ສົນນຳກັນເລີຍນະ ນອນກໍນອນທຳມະດາ ມັນຫາກຢາກເກີດວ່າຊັ້ນເສຍ. ກໍບໍ່ໄດ້ຄຸມ ບໍ່ໄດ້ຫຍັງເນາະ. ເຈົ້າບໍ່ກິນຢາຄຸມມັນກໍເກີດແລ້ວເບາະ? ແມ່ນ. ຕ້ອງຄຸມກຳເນີດໄດ້ ຊິກິນຢາຄຸມບາດນີ້. ໂດຍ. ກໍວ່າເພິ່ນວ່າໄດ້ຜູ້ນີ້ແຫຼະ ກໍວ່າເພິ່ນວ່າກິນບໍ່ໄດ້ ກໍຊິໄປຝັງເອົາຫັ້ນແຫຼະ ຄັນວ່າອັນນັ້ນກໍ ສ່ວນຫຼາຍກິນແລ້ວແບບເຮົາກິນຫຼາຍແລ້ວເຮົາເມື່ອຍ. ບໍ່ຖືກແມ່ນບໍ່? ແມ່ນ. ກິນຫຼາຍແລ້ວກໍເມື່ອຍ ແລ້ວເຮົາກໍປະ. ຄັນວ່າໄດ້ ບັດນີ້ໄດ້ເງິນໄດ້ຄຳ ວ່າຊິໄປຝັງເບິ່ງ ລາງເທື່ອມັນຖືກ. ເອົາ ບາດນີ້ເນາະ ກໍຄັນວ່າຄອດອອກມາແລ້ວກໍໄປເຮັດໝັນໂລດບາດນີ້. ໂດຍ ກໍຢາກໄປເຮັດນັ້ນແຫຼະ ຄັນມີເງິນ. ມັນກໍບໍ່ໄດ້ເຖິງແພງປານນັ້ນດອກມັ້ງເນາະ. ໂດຍ. ເຮັດໝັນຊີ້ແຫຼະເນາະ ຄືເຮົາເວົ້າແຫຼະເນາະ. ແມ່ນ. ອັນນີ້ກໍຜູ້ພີ່ນ້ອງມີແຕ່ຄົນນ້ອຍແຫຼະເນາະ. ຖາມເບິ່ງອີກເທື່ອໜຶ່ງຫັ້ນນະ ຖາມເບິ່ງອີກຝ່າຍໜຶ່ງ. ໂດຍ. ມື້ນັ້ນວ່າຖາມແຕ່ທາງບ່າວພັດມື້ນັ້ນນະ ວ່າ ໂດຍ ບໍ່ໄດ້ຖາມທາງເຈົ້າ. ໂດຍ. ສ່ວນຫຼາຍເຮົາກໍບໍ່ໄດ້ສູ່ອອກໄປ ເພາະວ່າຊ່ວງນີ້ທ້ອງໃຫຍ່ ແລ້ວກໍເຮົາກໍນັ່ງລົດຫຼາຍ ເຮົາກໍເມື່ອຍ ເພາະວ່າເຮົານັ່ງແລ້ວມັນຄ້ຳ ຄ້ຳທ້ອງ ເຮົາກໍບໍ່ໄດ້ອອກ ເພິ່ນອອກຜູ້ດຽວເພິ່ນ. ເວລານີ້ກໍຈັກວ່າເປັນວ່າຊັ້ນ ອັນນີ້ກໍໂທມາພີ່ນ້ອງ ຄືວ່ານອນຄົດງອດຢູ່. ຫຼ້າໄດ້ ຫຼ້າຜູ້ນີ້ ຫຼ້າຕຸ້ຍນີ້ແຫຼະ. ຈັກເປັນສັງ ມືໄຂ່ເບັງລຶ້ງຢູ່ ມັນຈະບໍ່ໄດ້ເຂົ້າໄປຫາດອກ ໂທມາຂໍຄວາມຊ່ວຍເຫຼືອ ຢືມເງິນຢືມຄຳຢູ່. ຈັກຊິເຮັດແນວໃດ. ໂອ້ຍ ນີ້ຄົນເຈັບຄົນເປັນ ນີ້ກໍຫາກະພາທັງແມ່ນ້ອງເປວມານີ້ເດ້ນີ້ກະ. ອັນໃດຢາ ໄດ້ເນາະ ເວົ້າເລື່ອງເຈັບເລື່ອງເປັນນີ້ກໍມັນເວົ້າຍາກ. ແມ່ນ ເວົ້າເລື່ອງເຈັບເລື່ອງເປັນ ໃຜກໍບໍ່ຢາກເຈັບບໍ່ຢາກເປັນດອກ ບ່າວຊຽງເອີຍ ເຮັດໄດ້. ບໍ່ໄດ້ໄຂ້ບໍ່ໄດ້ຫຍັງບໍ່ ເດັກນ້ອຍລູກເຕົ້າເຈົ້າ ດີມີແຮງຢູ່ບໍ່? ແມ່ນ ນ້ອງພູດຫາກະຊ່ວງຫວ່າງໜຶ່ງນີ້ເດ້. ເພິ່ນໄຂ້ ໄຂ້ແລ້ວກໍໄອ ລາງເທື່ອກາງເວັນຫາຫຼິ້ນ ກາງເວັນນີ້ຫຼິ້ນ 3-4 ໂມງ ແລ້ວກໍເອົາແຫຼະ ແຮມຊ່ວງໜຶ່ງນະ. ຈົນໄດ້ໄປຂໍຢານຳສາຝົນມາກິນ ຈັ່ງວ່າໄຂ້ໆແດ່. ມັນເດັກນ້ອຍມັນນັ້ນເດ້ ພູມຕ້ານທານມັນບໍ່ແຮງ. ມັນກໍເລີຍນັ້ນ. ເອີຍເນາະ ທາງບ້ານເຮືອນຊານນີ້ກໍຍັງບໍ່ໄດ້ມີການຕໍ່ເຕີມເພີ່ມຫຍັງອີກບໍ່ສະ ທາງສາມີ? ບໍ່ ບໍ່ມີ. ມີແຕ່ທາງບໍ່ຊຽງເປັນສະພານບຸນໃຫ້ທາງຜູ້ໃຫຍ່ເພິ່ນ ແລ້ວກໍມີແຕ່ໄດ້ແຕ່ຊ່ຳນີ້ແຫຼະເນາະ. ໂດຍ. ບໍ່ໄດ້ຮອດທາສີນຳໝູ່ຊ້ຳເນາະ. ຢ່າມັນ ບໍ່ໄດ້ທາສີກະ ຍັງບໍ່ໄດ້ທາສີຊ້ຳ ແຫ້ງຝຸ່ນໆຄືເກົ່າ. ກໍວ່າພື້ນວ່າ ຖາມວ່າ ຢາກໄດ້ບໍ່? ກໍຢາກໄດ້ ເວົ້າພື້ນວ່າຫັ້ນນະ ຄັນວ່າມີໂອກາດ ມີໂອກາດກໍເພິ່ນກໍຢາກໃຫ້ເພິ່ນມາເຮັດໃຫ້ ວ່າເພິ່ນວ່າມີສີມີຫຍັງ ມີກະໂຫຼມີຫຍັງຫັ້ນນະ. ຄັນວ່າບໍ່ມີລະກໍຢ່າ ເຮົາກໍບໍ່ໄດ້ອັນນັ້ນຈູ້ຈີ້ຈຸກຈິກເພິ່ນດອກ. ອັນທາງອັນເນີ້ຍ ອັນທາງວ່າພັດ ຄືວ່າບັດນີ້ອັນລາວຊິໄປພຸ້ນອີກຢູ່ບໍ່? ໄປໃສ? ຂ້າມໄປໄທນະ. ຈັກແຫຼະ ອັນນີ້ເຮົາກໍບໍ່ຮູ້ໄດ໋. ຄືວ່າຊິຂ້າມໄປນຳຜູ້ບ່າວ ມັນບໍ່ໄດ້ໄປບໍ່? ຈັກ ເຮົາກໍບໍ່ຮູ້ນຳເພິ່ນ ອັນນີ້ກໍແລ້ວແຕ່ຕັດສິນໃຈຂອງເພິ່ນ. ເຮົາກໍບໍ່ໄດ້ຮູ້ ຄັນວ່າເພິ່ນໄປ ເຮົາກໍຊິຢູ່ກັບລູກນີ້ແຫຼະ ຫາກິນໄປແບບນີ້ແຫຼະ. ວ່າຊັ້ນເສຍ ກໍໄດ້ຍິນເພິ່ນເວົ້າຢູ່ ເພິ່ນຈົ່ມຢູ່ ເພິ່ນວ່າ ຂ້ອຍກໍຊິຫາທາງໄປຄືກັນ ຈັກຍາມໃດຊິໄປ ບໍ່ເຫັນໄປຈັກເທື່ອ. ເຮົາກໍບໍ່ຮູ້ໃນຊີວິດຂອງເພິ່ນ. ບາງເທື່ອເພິ່ນຢາກຮ້າຍ ເພິ່ນກໍຈົ່ມແຫຼະ ຢ່າມາສໍ້ເດີ ເພິ່ນວ່າໄດ໋. ທາງເຮົາກໍບໍ່ໄດ້ສົນ. ເຮົາກໍນອນກັບລູກສາມຄົນ. ເປັນຈັ່ງໃດ? ເອົາ ເອົາລະເນາະ ເປັນຈັ່ງໃດພີ່ນ້ອງເອີຍ ມີແຕ່ວ່າຄອຍເວົ້າຄອຍຈາກັນນັ້ນແຫຼະ ຫຍັງກະ. ໂດຍ. ເພາະວ່າຄືໃນຊ່ວງພັກໜຶ່ງນັ້ນ ນີ້ບໍ່ຊຽງບໍ່ໄດ້ຮູ້ລະ ເຈົ້ານັ້ນເລີກລາກັນພັກໜຶ່ງແລ້ວກັບບໍ່ພັດເນາະ. ແມ່ນ. ແລ້ວເມືອຢູ່ ເຈົ້າເມືອຢູ່ບ້ານ. ໂດຍ. ຢູ່ເມືອງພະລານພຸ້ນບໍ່? ແມ່ນ ຢູ່ເມືອຢູ່ບ້ານນາກາງພຸ້ນແຫຼະ. ພຸ້ນນັ້ນຈັກເດືອນ? 3 ເດືອນ. ເມືອຢູ່ພຸ້ນນະ 3 ເດືອນ. ກໍບໍ່ໄດ້ຮູ້ອີກວ່າຕົວເອງຖືພາ ວ່າຊັ້ນເສຍ. ຈົນໄດ້ຊື້ ເມືອໄປເອື້ອຍກໍຖາມ ເອື້ອຍວ່າ ເມກ ບໍ່ແມ່ນມຶງຖືພາບໍ່ວະ? ຫຶ? ບໍ່ນະວະ ແນວຕົວເອງກໍບໍ່ໄດ້ໃສ່ໃຈພໍພິລຶກຫັ້ນນະ. ເພິ່ນລະວ່າ ກູສົງໄສວ່າມຶງຖືພາໄດ໋ນີ້ວະ. ບໍ່ ເຮົາລະວ່າ ທ້ອງເຮົາໃຫຍ່ຊື່ໆ. ແຕ່ວ່າບໍ່ໄດ້ມີອາການແບບວ່າຮາກ ຫຼືວ່າຢາກກິນສົ້ມກິນຫຍັງບໍ່ຊະຊ່ວງນັ້ນເຈົ້າ? ບໍ່ ຊື່ໆຢູ່. ແມ່ນ. ເອົ້າ ຈັ່ງວ່າແທ້ ທ້ອງກໍທ້ອງງ່າຍເດາະນີ້ເນາະ ທ້ອງບໍ່ຢາກກິນສົ້ມກິນຫຍັງ ບໍ່ໄດ້ວິນຫົວວິນຫາງບໍ່? ບໍ່ ຊື່ໆຢູ່. ແມ່ນ. ເອົາລະ ຫວ່າງນ້ອງພຸດນີ້ກໍຄືກັນ. ບໍ່ຄືກັນເນາະ ຄົນເຮົາກໍເນາະ. ແມ່ນ. ບາງຄົນທ້ອງ ບາງຄົນກໍຮາກ ບາງຄົນກໍແພ້ເນາະ. ສ່ວນຫຼາຍທ້ອງໃຫຍ່ແລ້ວ ນ້ອງພຸດນີ້ ສ່ວນຫຼາຍກິນຫຍັງລົງໄປແລ້ວຮາກ. ບັດຜູ້ນີ້ພັດກິນຫຍັງລົງໄປພັດບໍ່ຮາກ. ອັນນີ້ກໍແປກ ເອົ້າ ປົກກະຕິນີ້ທ້ອງໃຫຍ່ນີ້ ກິນຫຍັງລົງໄປນີ້ມັນຊິຮາກຊິຫຍັງນະ ຮາກສ່ວນຫຼາຍມີແຕ່ເພິ່ນຢາກກິນສົ້ມ ຊ່ວງໜຶ່ງນະເພິ່ນຢາກກິນສົ້ມ ຢາກແທ້ຢາກວ່າ ຊ່ວງເຮົາມາແຕ່ບ້ານເດ້. ໂດຍ ໂດຍ ເອົາ ເອົາແນ່ເນາະ ກະຫຼັງຈາກນັ້ນນະ ເຈົ້າກໍກັບມາພີ້ອີກເທື່ອໜຶ່ງບາດນີ້ບໍ່? ແມ່ນ. ອັນຕອນເມືອນັ້ນບໍ່ໄດ້ເອົາລູກເຕົ້າເມືອນຳບໍ່? ບໍ່. ເມືອຄົນດຽວ? ເມືອ ບໍ່ພັດນະຢູ່ກັບລູກສາມຄົນ? ໂດຍ. ອໍ. ແນວເພິ່ນບໍ່ໃຫ້ ຊ່ວງໜຶ່ງນະເພິ່ນບໍ່ໃຫ້ ເພິ່ນວ່າ ຄືເວົ້າອັນນີ້ກັນຮຽບຮ້ອຍແລ້ວ ຄືບໍ່ໃຫ້ລູກເຈົ້ານະເມືອກ່ອນ. ແມ່ນ. ເພາະວ່າມັນຫຍຸ້ງໃນຊີວິດຫັ້ນນະ. ຊີວິດ ເຮົາກໍຖາມວ່າ ເຈົ້າຊິເອົາບໍ່ລູກ ຫຼືວ່າເຈົ້າຊິໃຫ້ຂ້ອຍເອົາເມືອ? ເພິ່ນແຫຼະ ເພິ່ນແຫຼະຢ້ານວ່າຂ້ອຍນີ້ປະນ້ອງພຸດນະຢູ່ກັບເອື້ອຍຂ້ອຍຫັ້ນນະ. ເພິ່ນລະບໍ່ຢາກໃຫ້ເອົາເມືອ ເຮົາກໍບໍ່ຈັກແນວເຮັດ ເຮົາກໍເລີຍຕັດສິນໃຈປະໃຫ້ເພິ່ນ ປະໃຫ້ເພິ່ນ. ບັດນີ້ເພິ່ນກໍລົງຟອກລົງເຟສວ່າ ຢາກຂາຍແນວນັ້ນແນວນີ້ຫັ້ນນະ. ເຮົາກໍຮູ້ ເຮົາຮູ້ແລ້ວເຮົາໂທມາຖາມ ເຮົາວ່າ ຖ້າວ່າເຈົ້າກໍຊິຂາຍບໍ່? ເຮົາກໍວ່າແນວນີ້ເນາະ. ລູກເຈົ້າໃດ ເຮົາລະວ່າຈັ່ງຊີ້ ຄັນວ່າເຈົ້າຊິຂາຍແລ້ວເຈົ້າຊິເອົາມາໃຫ້ຂ້ອຍ. ໂອ້ ເຮົາລະວ່າຈັ່ງຊີ້ນະ ຄັນວ່າເຈົ້າບໍ່ລ້ຽງແລ້ວນ້ອງພຸດນີ້ ຂ້ອຍຊິເອົາມາ. ບັດນີ້ເຮົາເອົາມາ ເອົາມາແລ້ວ ຄຳກໍໄຫຼ ສອງຄຳກໍໄຫຼຫັ້ນນະ ເຮົາກໍເລີຍຮຸບເມືອອີກບັດນີ້. ໂດຍ ເນາະ ເອົາຈັ່ງຊີ້ເດີ ດຽວຊິຖ່າຍຄລິບແລ້ວ ດຽວໄປແຊງຊິອອກໄປເຮັດວຽກຕໍ່ອີກ. ໜຶ່ງມານີ້ ຖ້າເກີດຫຍັງຂຶ້ນກະອີ່ຫຍັງກໍແລ້ວແຕ່ເດີ ໜຶ່ງ ບ້ານເຮືອນຊານເປັນທີ່ດິນຕອນຫຍ້າ ຂຶ້ນ ໂດຍ ເປັນຂອງບ່າວພັດ ຫຼືວ່າເປັນຂອງໃຜກໍໄດ້ ແຕ່ວ່າຫ້າມຂາຍ ຫ້າມຫຍັງເດັດຂາດ. ແມ່ນ ມອບໃຫ້ລູກໃຫ້ເຕົ້າເດີ. ໂດຍ. ຫຼືວ່າທາງສາວເມກຢູ່ນີ້ຢູ່ກັບລູກກັບເຕົ້າ ເອົາງ່າຍໆ ເອົາໃຜຢູ່ຫັ້ນແຫຼະເນາະ. ແມ່ນ. ວ່າໃຜຢູ່ ໃຜຕັດສິນໃຈ ໃຜຄິດວ່າບໍ່ດີບໍ່ງາມກໍໄປເລີ່ມຕົ້ນໃໝ່ ແຕ່ວ່າໃຜນັ້ນກໍຢູ່ນີ້. ແມ່ນ. ເລີ່ມຢູ່ນີ້ ແຕ່ວ່າຫ້າມຂາຍຫ້າມຫຍັງ ເພາະວ່າມັນເປັນສິດຂອງທາງຜູ້ໃຫຍ່ເພິ່ນຊື້ມອບໃຫ້ ຄືເພິ່ນຢາກໃຫ້ມີຄອບຄົວອະນາຄົດທີ່ດີ. ແມ່ນ. ແຕ່ບໍ່ຢາກໃຫ້ເຮັດຈັ່ງຊັ້ນເດີ. ໂດຍ. ກໍເຮົາກໍຄິດວ່າ ຄັນສົມມຸດວ່າເຮົາບອກກັບເພິ່ນວ່າ ຄັນຂ້ອຍໄປນີ້ຂ້ອຍບໍ່ເອົາຫຍັງ ເຮົາວ່າ ເຮືອນຊານລານຄົມນີ້ຂ້ອຍມອບໃຫ້ລູກ ເຮົາລະວ່າຈັ່ງຊີ້. ຄັນວ່າເພິ່ນວ່າເຮົາໄປກໍເຮົາໄປແຕ່ໂຕ ເຮົາວ່າ ອັນນີ້ເວົ້າຄຳໃດກໍມີແຕ່ຢາກຂາຍ ມີແຕ່ຢາກຂາຍ. ເຮົາກໍເລີຍບໍ່ຈັກແນວເວົ້າ ເຮົາກໍຊູຊີໄປທາງເພິ່ນ ເຮົາວ່າຂາຍໂລດ ເຮົາວ່າ ເຮົາກໍເວົ້າແນວນີ້ແຫຼະ ບ່າວຊຽງເອີຍ. ບໍ່ ມັນຂາຍບໍ່ໄດ້ເດີ ບໍ່ໄດ້. ກໍແມ່ນຢູ່ ເວົ້າຂາຍບໍ່ໄດ້ ຫາກເພິ່ນເວົ້າແບບເວົ້າປະຊົດ ເວົ້າປະຊົດເຈົ້າຊັ້ນບໍ່? ແມ່ນ. ຄືເຮົາມາຢູ່ນີ້ເນາະ ລາງເທື່ອສອງສາມມື້ ແບບມັນບໍ່ຖືກໃຈເພິ່ນວ່າຊັ້ນເສຍ ບ່າວຊຽງ ເພິ່ນກໍໄລ່ແລ້ວບັດນີ້ ເມືອ ໜີວ່າຊັ້ນເສຍ. ເຮົາວ່າ ເອີ ບໍ່ດົນດອກ ເຮົາວ່າ ກູຊິໜີດອກ ເຮົາກໍວ່າຈັ່ງຊີ້ແຫຼະ. ເນາະ ເອົາ ແຕ່ອັນນີ້ບ່າວຊຽງເວົ້າແລ້ວກໍບອກໃຫ້ຟັງກ່ອນເດີ. ໂດຍ. ບໍ່ໃຫ້ມີແບບນີ້ເດີ. ໂດຍ. ບໍ່ໃຫ້ເຮັດແບບຊີ້ໄດ໋ເນາະ. ໂດຍ. ຍົກຕົວຢ່າງ ຄືໃກ້ກໍຄືລຸງນ້ອຍເນາະ. ແມ່ນ. ໄປກໍຮູ້ປະສົບການມາ ເອົາລົດຈັກໄປຂາຍ ເອົານັ້ນເອົານີ້ໄປ ຜົນສຸດທ້າຍມາເປັນຈັ່ງໃດຊະ ມັນດີບໍ່? ກໍບໍ່ດີ. ກໍບໍ່ແມ່ນວ່າ ຫັ້ນແຫຼະ ກໍບໍ່ແມ່ນວ່າຍ້ອງຕົວເອງ ຫຼືວ່າຍ້ອງຜູ້ອື່ນຫັ້ນນະ ເຮົາໄດ້ສ່ຳນີ້ເຮົາກໍດີໃຈ. ນັ້ນແຫຼະ. ເຮົາກໍຄືເຂົານ້ອງມວຍ ເຂົານ້ອງເມ ບໍ່ໄດ້ສີໄດ້ກະໂລ ເພິ່ນກໍຖາມ ເດວິດເພິ່ນຖາມ ເອີ ເຮືອນເຮົາບໍ່ມີສີບໍ່ມີກະໂລ ໂອ້ຍເຮີ້ຍເອີຍ ບໍ່ມີສີບໍ່ມີກະໂລ ຄະແນນມີບ່ອນຢູ່ຫົວນອນ ເຮົາລະວ່າຈັ່ງຊີ້ ມີບ່ອນຊົນບ່ອນເຊົາ ເຮົາວ່າ ຂ້ອຍບໍ່ໄດ້ຫວັງອີ່ຫຍັງໃດ ເຮົາວ່າ ເພິ່ນຊ່ອຍກໍດີ ເຮົາວ່າ ເພິ່ນບໍ່ຊ່ອຍລະກະຢ່າ ເຮົາກໍບໍ່ໄດ້ຫວັງ. ເພາະວ່າມັນຂຶ້ນຢູ່ນີ້ ມັນຂຶ້ນຢູ່ກັບຄົນເວົ້າຄົນຈາເດີ. ແມ່ນ. ແລະກະໃຫ້ ມັນເປັນນຳເຮົາເອງເບິດຫັ້ນແຫຼະ. ແມ່ນ. ເປັນຫຍັງມັນຈັ່ງເປັນແບບນີ້ ມັນຈັ່ງບໍ່ແລ້ວ ແລະເຮືອນຊານນີ້ເປັນຫຍັງຄືໄປຕໍ່ບໍ່ໄດ້ ມັນເປັນນຳຄອບຄົວຊຸມເຈົ້າເບິດເລີຍ. ແມ່ນ. ເດີ ຕ້ອງຫາຕົ້ນປາຍສາເຫດ ມັນເປັນເພາະສາເຫດຫຍັງ ເປັນຫຍັງມັນຈຶ່ງບໍ່ແລ້ວແບບນີ້. ແມ່ນ. ບາງເທື່ອບາງທີກະ ກໍວ່າເພິ່ນວ່າເພິ່ນຮ້າຍ ເພິ່ນຮ້າຍຍາມໃດເພິ່ນກໍເວົ້າວ່າ ເອີ ເຂົາບໍ່ໄດ້ເຂົ້າມາຫາເຈົ້າ ເຂົາເຂົ້າມາຫາຂ້ອຍ ອີ່ຫຍັງກໍເປັນສິດຂອງຂ້ອຍ ເພິ່ນເວົ້ານັ້ນນະ. ເພາະວ່າມັນ ເຮົາກໍເລີຍບໍ່ຢາກຕອບເພິ່ນ ເຮົາກໍເລີຍຢູ່. ໃນການຄົນເຮົາຊິ ຄືຊິເຂົ້າມາຫາແຕ່ລະຄົນນີ້ ຊຸມເຮົານີ້ເບິ່ງ ແມ່ນ ໃຜເປັນຈັ່ງໃດຈັ່ງຊັ້ນຈັ່ງຊີ້ ຖ້າບໍ່ໂອເຄນີ້ ເຮົາຊິຫ່າງເຫີນກ່ອນ ແລ້ວກະ ແມ່ນ ແລ້ວແຕ່ບຸນວາສະນາ ແລ້ວກະຄືຊີ້ແຫຼະ ນານໆທີກໍຊິເຂົ້າມາຢ້ຽມມາຢາມ ກໍບໍ່ໄດ້ວ່າປະຖິ້ມປະຫະຫຍັງດອກ. ໂດຍ. ເຂົ້າມາຢ້ຽມມາຢາມລູກເຕົ້ານ້ອງງອຍ ນ້ອງໆຊີ້ແຫຼະເນາະ ແວະ ໂດຍ ມາຖາມໄຖ່ຢູ່. ເນາະ. ເອົ້າ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ໂດຍ ໜຶ້ງເຂົ້າໜຶ້ງນ້ຳແລ້ວ. ລາງເທື່ອຝົນຕົກກະບໍ່ມີຮອດເຮືອນຄົວ ບ່າວຊຽງເອີຍ ໄດ້ຮຸບຫອບ. ເອົາ ຈັ່ງໃດກໍຈັ່ງວ່າກັນເນາະ. ໂດຍ ເຮັດຈັ່ງໃດ ມີແຕ່ວ່າຫັ້ນແຫຼະ ບ່າວຊຽງຊິເດີນທາງກ່ອນບັດນີ້ເດີ. ໂດຍ ອັນນີ້ກໍເປັນກຳລັງໃຈໃຫ້ທາງຄົນນ້ອຍນຳແດ່ຫັ້ນແຫຼະເນາະ. ໂດຍ ເອົາ ບໍ່ໄດ້ຊື້ຫຍັງມາຊ້ຳ ມີແຕ່ວ່າ ໂດຍ ເອົາ ຄັນບໍ່ຊື້ກິນກໍຈ່າຍຄ່າໄຟເດີ. ໂດຍ ຈ່າຍບໍ່ພໍກໍໃຫ້ເພີ່ມເອົາເດີ. ໂດຍ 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 ເທົ່າໃດກໍຄ່າໄຟນະ? 148,000. ເອົາເພີ່ມອີກ 48 ເດີ. ໂດຍ ເອົາ ເອົາແຫຼະເດີ ກັບກ່ອນບັດນີ້. ຂອບໃຈຫຼາຍໆ ໂອ້ຍ ເດີ ທີ່ມາຢ້ຽມມາຢາມ. ເອົາເນາະ ສູ້ໆ. ໂດຍ ວ່າກັນນັ້ນແຫຼະພີ່ນ້ອງເອີຍ. ກັບແລ້ວບັດນີ້ ມືດແລ້ວເນາະ. ທາງນັ້ນກໍເປີດເພງຕ່ຳໆຢູ່ ເປັນນ້ອງເຕ້ຍເນາະ. ເອົາ ກະບໍ່ຮູ້ວ່າຈະຊິອະທິບາຍຈັ່ງໃດພີ່ນ້ອງເນາະ. ເວົ້າຫຼາຍກໍບໍ່ຖືກອີກ ເວົ້າໜ້ອຍກໍບໍ່ຮູ້ເລື່ອງເນາະ ບໍ່ເຂົ້າໃຈ. ມີແຕ່ວ່າບໍ່ເວົ້າດີກວ່າເນາະ ມີແຕ່ວ່າຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ງານທີ່ກໍເຂົ້າມາຢ້ຽມມາຢາມເນາະ ແລ້ວກະເລື່ອງລາວທີ່ວ່າລາວຈະເອົາລູກໃຫ້ຄົນທາງຜູ້ໃຫຍ່ເພິ່ນອຸປະຖຳຄ້ຳຊູ ກໍລາວກໍຕັດສິນໃຈ 100% ແລ້ວເນາະພີ່ນ້ອງເນາະ. ເຮົາກໍໄດ້ຮູ້ຄຳຕອບນຳກັນແລ້ວ ກໍອີກ 2-3 ເດືອນ ແລ້ວກໍແມ່ນວ່າລໍຄອດ ແລ້ວກໍແມ່ນວ່າເພິ່ນຈະມາຮັບເອົາ ແລ້ວກໍແມ່ນເມືອເນາະ. ໄປຕາມນັ້ນລະພີ່ນ້ອງເນາະ ເພີ່ມເຕີມຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນ. ລາພີ່ລານ້ອງໄປອີກຄືເກົ່າເນາະ. ພົບພໍ້ກັນໃນຄລິບໜ້າເດີພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.